ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ຕອນເຊົ້າວັນນີ້ຂ້ອຍກະໄດ້ອອກໄປຢາມແຮ້ວທີ່ຂ້ອຍເຮັດໄວ້ໃນໄລຍະ 2-3 ເດືອນກ່ອນນີ້ແຫຼະ. ເພາະວ່າດົນແລ້ວບໍ່ໄດ້ຢາມ, ມີແຕ່ໃຫ້ພໍ່ ແລະກະອ້າຍຫຍັບໄປຢາມ. ວັນນີ້ກໍເລີຍມີໂອກາດໄດ້ອອກໄປຢາມ. ໂອເຄ ແຕ່ທຸກຄົນສາມາດຕິດຕາມການຢາມແຮ້ວຂອງເຮົາວ່າຊິໄດ້ຫຼືບໍ່, ແຕ່ລຸ້ນເບິ່ງນຳກັນເລີຍ. ແຮ້ວທີ່ເຮົາເຮັດໄວ້ແມ່ນພຸ້ນ ກາຍໄຮ່ໂຕນີ້ໄປພຸ້ນອີກ ຂຶ້ນເທິງເລີຍ. ຍັງມີແຜນອີກວ່າຊິເຮັດບ່ອນໃໝ່ອີກ ເພາະວ່າຕອນນັ້ນນີ້ຄ່ອນຂ້າງສັ້ນ ບໍ່ຍາວປານໃດ. ລວມທັງເບິດນີ້ 50 ຫຼັງ. ຢູ່ເທິງຫັ້ນແມ່ນສວນມັນຕົ້ນ, ສວນມັນຕົ້ນປີກາຍປີຊືນນີ້ແຫຼະ. ອັນນີ້ຈະແມ່ນທ່ານ້ຳ. ເຮົາຊິຂຶ້ນໄປທາງນີ້ແຫຼະ. ຍ່າງໄປພຸ້ນນີ້ແມ່ນໄຮ່ຄົນອື່ນ. ອັນນີ້ກໍຄືທາງຖະໜົນເກົ່າທີ່ເຂົາເຈົ້າຖິ້ມ. ນີ້ກໍຄືໄຮ່ເຂົາເຈົ້າ. ໂອ້ ເຂົ້ານີ້ມັນເລີ່ມຖອກແລ້ວ, ມັນຖອກຮວງອອກ. ຮວງເຂົ້ານີ້ຍາວເດ້ ນີ້. ແນວພັນຊະນິດນີ້ນີ້ ມັນອອກໄວ. ແນວພັນໂຕນີ້ແຫຼະເຂົາຢາກໄດ້. ໃຊ້ເວລາໄລຍະ 3 ເດືອນນີ້ກໍໄດ້ເກັບກ່ຽວແລ້ວ. ໂຕນີ້ນີ້ປະມານທ້າຍເດືອນ 8 ນີ້ແຫຼະ ມັນໜ້າຈະສຸກແລ້ວ. ໂອ້ ນົກປີດ. ເຂົ້ານີ້ບໍ່ງາມປານໃດ. ຂ້າມຫ້ວຍໂຕນີ້ໄປຝັ່ງເບື້ອງຫັ້ນນີ້ແມ່ນຮອດພື້ນທີ່ແຮ້ວຂອງເຮົາແລ້ວ. ຟາກເບື້ອງຫັ້ນແຫຼະ ແຮ້ວທີ່ຂ້ອຍເຮັດໄວ້. ໂອ້ ຫ້ວຍນີ້ຫຼາຍເດ້ ນ້ຳໂຕນີ້. ເພາະວ່າມື້ວານມື້ຊືນນີ້ຝົນຕົກຕະຫຼອດ ຕົກເບິດມື້ເລີຍ ກໍເລີຍບໍ່ໄດ້ມີເວລາອອກໄປຢາມ. ນີ້ ຟາກເບື້ອງຫັ້ນນີ້ແມ່ນແຮ້ວຂອງເຮົາເລີຍ. ໂອ້ ເພາະວ່າຊ່ວງໜ້າແລ້ງນີ້ ບໍລິເວນນີ້ນີ້ບໍ່ມີນ້ຳ, ແຕ່ວ່າຊ່ວງໜ້າຝົນແນວນີ້ນີ້ ນ້ຳນີ້ຄ່ອນຂ້າງຫຼາຍ. ນີ້ລະ ເຮົາເລີ່ມຢາມເລີຍ. ນີ້ຫຼັງທຳອິດ ເຫັນບໍ່? ແຮ້ວໂຕນີ້ນີ້ ຜົນງານນີ້ຄ່ອນຂ້າງຄຸ້ມແລ້ວນະ ແບບວ່າຊັ້ນຊະ ເຮົາຢາມນີ້ ນັບແຕ່ເດືອນ 6 ຖືວ່າຄຸ້ມແຮງແລ້ວ. ກໍມີບາງຄັ້ງມັນບໍ່ຖືກກໍມີ ແຕ່ວ່າດຽວນີ້ນີ້ບໍ່ຄ່ອຍຖືກແລ້ວ ສັດຫັ້ນ ຫຼືວ່າເຮົາບໍ່ຊ້ອມບໍ່ ເພາະວ່າຄັນແຮ້ວນີ້ມັນຄ່ອນຂ້າງ ມັນອ່ອນເບິດ. ໂອ້ ໂຕນັ້ນມັນລັ່ນ ຊິຂຶ້ນໄປເບິ່ງເລີຍ. ໂອ້ ບໍ່ໄດ້ອີ່ຫຍັງຊັ້ນ ມັນລັ່ນຊື່ໆ. ອົ້າ ມີນົກເດ້ນີ້ ແຕ່ວ່າມັນຫຼຸດ ເພາະວ່າມີຂົນນົກມັນຕິດ. ແມ່ນແຕ່ເຮົາຊິຫ້າງໄວ້ ເຮົາຫ້າງໄວ້ລຽບຮ້ອຍ ແມ່ນແຕ່ເຮົາຊິຢາມຕໍ່ເລີຍ. ໂອ້ ສັດນີ້ມັນບໍ່ໄດ້ຂ້າມໄປຝັ່ງເບື້ອງຫັ້ນ. ໂອ້ ເພິ່ນກະລັນອີກ ຂຶ້ນໄປເບິ່ງເລີຍ. ໂອ້ ມັນລັນຊື່ໆ ຄິດວ່າຊາຍນີ້ເຄັ່ງ ມີສັດ ມັນຍັງຄາເສີຍ. ສົງໄສຄັນມັນບໍ່ແຮງ ມີແຕ່ເຮົາຊິຫ້າງໄວ້ອີກ. ໂຕນີ້ກໍຫ້າງໄວ້ລຽບຮ້ອຍ ມີແຕ່ເຮົາຊິຢາມຂຶ້ນເທິງເລີຍ. ນີ້ຫຼັງເທົ່ານີ້ແຫຼະ ຕອນນັ້ນນີ້ໄຂ່ປາມັນຖືກສອງສາມໂຕ. ໂອ້ ບໍ່ຖືກອີ່ຫຍັງນະ. ເອົ້າ ໂຕນີ້ກໍລັນອີກແລ້ວ. ໂອ້ ມີແຕ່ຊິຫ້າງໄວ້ອີກ. ຕາຍແລ້ວ ຫຼືວ່າຍ້ອນຝົນຕົກມື້ວານມື້ຊືນນີ້ບໍ່ ລັນຕະຫຼອດ. ມີແຕ່ເຮົາຢາມຕໍ່ເລີຍ. ຫຼັງໂຕນີ້ນີ້ກະໂຕອ່ອນແຫຼະຖືກ ມັນກັດເບິດ. ໂອ້ ຕອນນີ້ເຮົາຢາມກະໃກ້ສຸດແລ້ວ ຍັງອີກປະມານສອງສາມຫຼັງກະສຸດແລ້ວ ເພາະບໍ່ໄດ້ອີ່ຫຍັງ. ເຫັນແລ້ວ ໂອ້ ມີແຕ່ຊິຍ່າງລົງຄືນ ເພາະວ່າຕອນນີ້ກໍສຸດລຽບຮ້ອຍ. ໂອ້ ເມື່ອຍຊື່ໆ ຄົນເອີຍ. ໂອ້ຍ ຝັ່ງເບື້ອງຫັ້ນຝົນຕົກແລ້ວທຸກຄົນເອີຍ ມີແຕ່ເຮົາຊິຍ່າງເມືອເລີຍ ຢ້ານຝົນຕົກຈັກໜ້ອຍ. ອອກໄປຢາມແຖວທີ່ເຮົາເຮັດໄວ້ກະບໍ່ຖືກເນາະທຸກຄົນ. ຮອດໄຮ່ເຂົາເຈົ້າເປັນທີ່ລຽບຮ້ອຍແລ້ວ. ຮອດເສັ້ນທາງຖະໜົນແລ້ວທຸກຄົນເອີຍ. ທາງຖະໜົນນີ້ມີແຕ່ມັນເຈື່ອນເບິດ. ໂຕນີ້ນີ້ມັນເຈື່ອນດົນແລ້ວ ເພາະວ່າມັນເປັນທາງເກົ່າ. ເຮົາມາເບິ່ງທາງໃໝ່ຈັກໜ້ອຍ ລົດນີ້ຈົນໄປບໍ່ໄດ້ເລີຍ ບໍ່ວ່າຈະເປັນລົດຈັກກໍໄປບໍ່ໄດ້. ປ້າ ນົກ ນົກມັນກິນໝາກໄມ້ຫັ້ນ. ໂອ້ ທຸກຄົນເອີຍ ຫຼາຍເລີຍ. ໂອ້ ຫັ້ນ ແຕ່ວ່ານົກນີ້ຊະນິດນ້ອຍ ບໍ່ໃຫຍ່ປານໃດ. ໂອ້ ມັນບິນໜີ ມັນເຫັນເຮົາ. ໂອ້ ຫຼາຍອີ່ຫຼີ. ປ້າ ຖ້າວ່າເຂົາໄປລັດຍິງນີ້ໄດ້ຢູ່ແນວນີ້. ນີ້ແຫຼະ ໝາກມັນສີແດງໆ ບໍ່ຮູ້ວ່າເຂົາເອີ້ນໝາກອີ່ຫຍັງໂຕນີ້. ມັນກິນໄດ້ ນົກມັນກິນໄດ້ ແຕ່ວ່າຄົນເຮົານີ້ບໍ່ຮູ້ວ່າກິນໄດ້ຫຼືບໍ່. ໝາກມັນສີແດງໆ. ທາງເກົ່າສ່ຳນີ້ນີ້ ທາງໃໝ່ນີ້ແຮງກວ່ານີ້ອີກ. ນີ້ທາງເກົ່າ ລົດໃຫຍ່ນີ້ແຮງແລ້ວ. ທາງເກົ່ານີ້ລົດຈັກນີ້ພໍໄປໄດ້ຢູ່. ລົດໃຫຍ່ນີ້ໄປບໍ່ໄດ້. ຫັ້ນ ທາງໃໝ່ ທາງຫຼວງເລີຍ. ລົດໃຫຍ່ກໍໄປບໍ່ໄດ້ ລົດຈັກກໍໄປບໍ່ໄດ້ ເພາະວ່າມັນເຈື່ອນໃໝ່ໆ ມັນຖົມທາງເບິດເລີຍ. ນີ້ທາງໃໝ່ ທາງຫຼວງເລີຍ ລົງລຸ່ມ ແຕ່ວ່າມັນເຈື່ອນເບິດ. ນີ້ ເຫັນບໍ່? ລົດໃຫຍ່ນີ້ກໍໄປບໍ່ໄດ້ແຫຼະ. ອັນນີ້ລົດຈັກ ຄົນບ້ານອາໂລດເຂົາມາຂາຍສັດ ສັດປ່າທີ່ເຂົາໄດ້. ແຕ່ວ່າທາງນີ້ກໍຍາກແຮງ ແຕ່ທຸກຄົນກໍເບິ່ງແຫຼະຫັ້ນ ມັນແຕ່ຂີ້ຕົມຢູ່ເທິງ. ນີ້ມັນເຈື່ອນໃໝ່ໆ ທາງນັ້ນຝົນຕົກອີກແລ້ວ. ໂອ້ ຕາຍແລ້ວ. ທາງໃໝ່ນີ້ມັນເຈື່ອນສຸດທາງເລີຍ ບ່ອນໃດເຂົາຈົກໃໝ່ໆນີ້ແຫຼະ ເຂົາແປງ. ຖ້າບ່ອນໃດມັນບໍ່ເຈື່ອນນີ້ກະງາມຢູ່ທາງ ແຕ່ມັນເຈື່ອນ ສ່ວນຫຼາຍນີ້ເຈື່ອນ. ນີ້ ມື້ວານມື້ຊືນນີ້ແຫຼະມັນເຈື່ອນໂຕນີ້. ຟາກເບື້ອງຫັ້ນກໍຕົກອີກແລ້ວທຸກຄົນເອີຍ. ເອີ ບ່ອນນີ້ແຫຼະແຮງໜັກສຸດອີກ ເຫັນບໍ່? ມີແຕ່ກ້ອນຫີນກ້ອນໃຫຍ່ໆເລີຍ. ໂອ້ ນີ້ທາງລົດຈັກໄປນີ້ ຍາກແຮງ. ໂອ້ ຍາກສຸດໆ ພີ່ນ້ອງເອີຍ. ຖ້າວ່າເຮົາບໍ່ຊຳນານນີ້ ບາງທີອາດຈະຕົກກໍມີເດ້. ຫຼາຍຄົນລະເດ້ ໄປທາງແບບນີ້ນີ້ ຕົກເຫວນີ້ ເຫັນບໍ່? ໂອ້ ນີ້ ຄວາມຍາກເດ້. ຖ້າວ່າຜູ້ໃດບໍ່ລຶ້ງກັບເສັ້ນທາງແບບນີ້ນີ້ ອາດຈະໄປບໍ່ລອດ. ເຮົາຂີ່ລົດກໍສ່ຳບໍ່ຂີ່ນີ້ແຫຼະ ເມື່ອຍກວ່າເຮົາຍ່າງອີກ ເຫັນບໍ່? ເຂົາຍຸເອົາເດ້ ບໍ່ໄດ້ຂີ່ຊ້ຳ. ຖ້າວ່າໄປຄົນດຽວນີ້ ບໍ່ລອດແນ່ນອນ. ຕ້ອງໄດ້ໄປສອງຄົນຂຶ້ນເມືອຈຶ່ງໄປໄດ້. ທາງນີ້ລຳບາກສຸດໆ ທຸກຄົນເອີຍ. ເຂດຊົນນະບົດເຮົາແນວນີ້ແຫຼະ ຊ່ວງໜ້າຝົນ ການໄປມາກະຄ່ອນຂ້າງຍາກ. ເອົາ ສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ແຫຼະ ແລະ ຂໍໃຫ້ທຸກຄົນຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຍູບໄດ້ເຮັດຄລິບຕໍ່ໆໄປ.